Chang ya hai men. ເສຍດາຍເຫື່ອແຮງ. ນ້ອງເດີມໄຫ້ບາດນີ້ພີ່ນ້ອງເອີຍ. ໄອ້ຕົ້ນຊິເຮັດຈັ່ງໃດເນາະ? ເອົາ ໄຫ້ອີ່ຫຼີບໍ່? ໄຫ້ອີ່ຫຼີ. ແຕ່ໄຫ້ແລ້ວກໍເຍິມ ແຕ່ກະຕັງດາວ. ອ້າວ ໜ້າກະເປັນເດັກ ຂ້ອຍຄິດວ່າໄຫ້ປອມ ໄຫ້ແຕ່ໃຕ້ຕົ້ນ. ໄດ້ມັນກໍບໍ່ມີລາຄາອີກ. ສູ້ໆ ສູ້ໆ ຮະ ເວົ້າແຮງ. ເອົາ ເວົ້າ ເວົ້າ ເວົ້າ. ໃຫ້ ຄັນຊິເວົ້າລວມແລ້ວກໍ ມື້ນີ້ກໍຖິ້ມແຮງໄປຊື່ໆ ພີ່ນ້ອງ. ແມ່ນ ຕາຍແລ້ວ ນ້ຳຕາໄຫຼພັນໜ່ວຍເລີຍພີ່ນ້ອງເອີຍ. ເສຍໃຈ ເສຍໃຈນະ. ເນາະ ພໍ່ແມ່ພີ່ນ້ອງ ຫຼັງຈາກທີ່ວ່າກິນເຂົ້າແລ້ວກະ ຕອນນີ້ກະຊິກັບບ້ານ ແລ້ວກະຊິເອົາມັນຂອງນ້ອງເດີມຂຶ້ນລົດເບົາຝົນເນາະ ມັນທີ່ວ່າ ສວນທີ່ວ່າງົວໄປບຸໄປກິນ ກະບໍ່ຮູ້ວ່າເຫຼືອສ່ຳໃດ ແລ້ວກະເບົາຝົນກະ ໂດຍ ຊິຖ່າຍໃຫ້ເບິ່ງວ່າຈັກສອບ ຈັກສອບ ເບົາຝົນກະຊິເອົາຂຶ້ນລົດກັບເບົາເຈັບເນາະ. ມື້ນີ້ເບົາເຈັບກະອາສາເນາະ ແບກມັນຂຶ້ນລົດ. ນັບເລີຍເດີ ເບົາເຈັບ ຈັກສອບ ຈັກສອບ. ຈັກຊິນັບເຮັດຫຍັງ. ມື້ນີ້ເບົາເຈັບຂີ່ມ້າຂາວມາຫານ້ອງເດີມເນາະພີ່ນ້ອງ. ປາໂທ້ ຮີໂຣຕົວຈິງ. ເບົາເຈັບບໍ່ເນັ້ນເວົ້າເນາະ ເນັ້ນກະທຳ ກະທຳແຕ່ຄວາມດີຢ່າງດຽວ. ເອົ້າ ເບົາຝົນກໍຊິຊ່ອຍທາງເບົາເຈັບເນາະພີ່ນ້ອງ. ເປັນຈັ່ງໃດເບົາຝົນກໍຊິຖ່າຍໃຫ້ເບິ່ງເປັນຊັອດເປັນຊັອດອີກເທື່ອໜຶ່ງ. ໂອເຄ ດຽວຊິຊ່ອຍທາງເບົາເຈັບ. ເຫັນນະເດ້ ເຫັນນະ ຊ່ອຍກັນນະ. ເອົາໄປລ້ຽງພຸ້ນ. ໂອ້ ລາສະລິກ. ອັນນີ້ມັນຈຶ່ງບໍ່ເມື່ອຍ. ຂ້ອຍເມື່ອຍເດ້ສອງຄົນ. ລ້ຽງດີໆເດີ. ແຕ່ໝົດມາໄດ້ ບໍ່ເຫັນ ບໍ່ເຫັນນ້ອງເດີມໄປໃສ? ນ້ອງເດີມກໍໄປຍັດ. ໄປ. ໂອ້ຍ ເຈັບໜ້ອຍ. ໂອ້ ໜັກເດ້ເຕັມ. ໜັກນະ ສອງຄົນຊ່ອຍກັນ. ເພາະວ່າລ້ຽນອັນນີ້ກ່ອນ ຈັ່ງໃດຈັ່ງຂຶ້ນກໍໄດ້. ຈັ່ງໃດ ບໍ່ ຈັ່ງຂຶ້ນ ລ້ຽນແນວນີ້ເລີຍ ລ້ຽນ ບໍ່ ລ້ຽນແລ້ວບໍ່ເປັນຫຍັງ. ດູມາຢູ່ໃສ? ກະຢ່າແຫຼະ ລ້ຽນເລີຍ. ໄປ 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 ຊິເບິດ. ຈັກໜ້ອຍຈັ່ງ ຈັກໜ້ອຍຄັນເຕັມກໍຈັ່ງໄປຊອກ. ຈັກໜ້ອຍໂທລະສັບມັນປຽກໄວໆນະ. ຄືເກັ່ງ ຄົນນີ້ກໍໄດ້. ໂອ້ຍ ຖືກນ້ອງເພິ່ນ ນ້ອງນຸດ. ໄປ. ຢຸດຄລິບເຈັບ ມັນຊິປຽກ. ສະບາຍດີນ້ອງເດີມ. ໂດຍ ສະບາຍດີເດີ. ໂອ້ ຝົນຕົກແລ້ວ. ຝົນຕົກ. ແຂ່ງຝົນ ແຂ່ງຝົນ ບໍ່ທັນແຂ່ງນະ. ໂດຍ ສະບາຍດີ. ໂດຍ ໂດຍ. ໄປ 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 ປິດໂທລະສັບແລ້ວບັດນີ້ ຝົນຕົກເດ້ ເອົາຂຶ້ນເລີຍ ເບິ່ງກ່ອນຈ້ະນະ ສະລິງ ໄປ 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 ຝົນຕົກຢ້ານປຽກ. ບໍ່ໂທກໍໄດ້ ໂທຫຍັງ. ບ່າວຝົນສູ້ເດີ ຊິປິດຄລິບໄດ້ບັດນີ້. ເອີຍ ຮັບເງິນນ້ອງເດີມ ໄດ້ຢູ່ 200,000 ກີບ ປະມານ 300 ບາດ. ບໍ່ ຄ່າລົດນີ້ມີແລ້ວ ນ້ຳມັນໃຫ້ບ່າວຝົນ. ເງິນແມ່ພິມເຫຼືອເລັກນ້ອຍ ບໍ່ແມ່ນເລັກນ້ອຍນະ ເຫຼືອຫຼາຍ. ຢູ່ໃສເຂົາເປີດຮ້ານມັນ ຢູ່ໃສ ຈະກຸດ ຢູ່ໃສຈະກຸດ ຢູ່ໃສຈະກຸດ? ເມືອເລີຍບໍ່? ເບິ່ງ ນ້ອງເດີມຊິຂີ່ນຳບໍ່ເຈັບຕິທາງໃນ ຂີ່ທາງໃນກໍໄດ້ ແມ່ນ ໄປ ປາດໂທ້ ຮອດຈະກຸດພຸ້ນນະ. ໂອ້ຍ ບໍ່ຄຸ້ມຄ່າ 200,000 ເຕີມນ້ຳມັນກໍຍັງ 200,000 ເລີຍ. ໄປຂາຍອີກ 200,000 ກໍໂພດໂພ. ບໍ່ໄດ້ຫຍັງເນາະທາງນ້ອງ. ບໍ່ ມີແຕ່ວ່າປັ່ນແລ້ວກໍຕາກໄວ້ ຕາກແຫ້ງໄວ້ ແລ້ວກໍຂາຍ. ບໍ່ ຄັນວ່າແນະນຳໃຫ້ຢາກກຳໄລແນວນັ້ນ ເຮັດປັ່ນແຫ້ງແລ້ວກໍໄວ້ ບັດຮອດຍາມຈະຂາຍ ຮອດຍາມແລ້ວກໍຂາຍ. ເຈົ້າເຮັດແນວນີ້ບໍ່ໄດ້. ອ້າວ ໄປຂາຍຢູ່ຈະກຸດ ອ້າວ ຈະເຕີມນ້ຳມັນ 200,000 ຈະໄປຂາຍ 200,000 ໄດ້ຫຍັງບັດນີ້? ເບິດ ຍັງຄືເກົ່າ. ແມ່ນ ເບິດ ຫຼຸບພຸ້ນຕິ. ແມ່ນ ຫຼຸບອີກ ໄປຖິ້ມໃຫ້ເຂົາຊື່ ແບບເສຍແຮງມື້ນີ້ຫັ້ນນະ ໄປຂຸດໄປອັນນີ້ ຫາຂຸດງອກ. ບໍ່ແມ່ນແຕ່ມື້ນີ້ ນັບແຕ່ປູພຸ້ນລະ. ບໍ່ຕົກນະ ບໍ່ ຄັນວ່າທາງທີ່ດີ ຄັນວ່າຢາກກຳໄລນະ ບໍ່ຢາກຫຼຸບທຶນກໍແມ່ນ ປັ່ນ ແລ້ວກໍ ແມ່ນ ປັ່ນ ປັ່ນໃຫ້ມັນແຫ້ງ ແລ້ວຈັ່ງຂາຍບາດດຽວ. ບໍ່ເປັນຫຍັງດອກ ມັນແດດ ມື້ອື່ນມື້ຮືແດດ. ໄປ ຂຶ້ນລົດ. ບໍ່ ບໍ່ເວົ້າຫຍັງຫຼາຍ ນ້ອງມັກແບບໃດເຮັດແບບນັ້ນ. ໄປຂາຍເດັດເລີຍກໍໄດ້. 200,000 ພໍດີເຕີມນ້ຳມັນລົດ 200,000 ເດ້. ມັນໄດ້ເຕີມແລ້ວນະ 200,000 ແມ່ນ ຄັນບໍ່ເຕີມມັນກໍໄປບໍ່ຮອດ. ຄືອັນນີ້ນ້ຳມັນຢູ່ລົດບ່າວຝົນກໍບໍ່ແມ່ນວ່າຢາກອັນນີ້ນ້ອງດອກ ມັນບໍ່ຮອດນັ້ນ ຈຸດນັ້ນທີ່ວ່າຄັນວ່າຊິໄປທາງໄກຫັ້ນນະ. ເຈົ້າຊິຂາຍບໍ່? ຖ້າຄືດອນຊາໃກ້ໆ ຍັງແກ້ໄຂໄດ້ ມັນຮອດນະນ້ຳມັນ. ຂາຍໃຫ້ເຂົາ 200,000 ນະກໍແລ້ວ ຢູ່ບ້ານນີ້ ບໍ່ມີໃຜຊື້ອີກ ບໍ່ມີຄົນຊື້ອີກ. ບໍ່ ຄັນຢາກໄດ້ຄືເວົ້າຫັ້ນແຫຼະ ປັ່ນແຫ້ງໄດ້ ແນວໃດປະເວົ້າກັນນັ້ນນະ ແນວໃດ ບໍ່ ຕັດສິນໃຈງ່າຍໆນະ ແບບໃດມັນໄດ້ ຄືເວົ້າ ເອົາຈັ່ງຊີ້ ຊິອະທິບາຍເດີ ຈະກຸດຈຸນລານີ້ມັນໄກ ໄກ ຊິຮອດຊາຍແດນລະມາມພຸ້ນ. ຟັງອີກ ອ້າຍຊິເວົ້າ ໄປຂາຍຈຸນລານີ້ຂາຍໄດ້ 200,000 ແຕ່ວ່າເຕີມນ້ຳມັນລົດອີກ 200,000 ໄປບໍ່? ຄັນຊິໄປແນວນັ້ນ ມີແຕ່ຖິ້ມຊື່ໆແຫຼະ ຖິ້ມ ຖິ້ມເຫື່ອແຮງມື້ນີ້ອີກ ແຕ່ເຮັດມາ ຈັກໜ້ອຍກໍໄປອີກ ເສຍເວລາ. ມັນບໍ່ຫຼາຍແດດດອກ. ບໍ່ ມື້ອື່ນມັນກໍແດດເດ້. ນັ້ນແຫຼະ ມັນບໍ່ຫຼາຍແດດດອກຕາກອັນ ເພາະວ່າຍາມຮ້ອນເດ້. ແມ່ນ ເລີ່ມຄືອ້າຍເວົ້າຫັ້ນແຫຼະ ມັນໄດ້ກຳໄລໜ້ອຍໜຶ່ງຫັ້ນນະ ບໍ່ຫຼາຍກໍໄດ້ກຳໄລຫັ້ນນະ. ໂດຍ ເວລາເຂົາຊື້ແຫ້ງເຮົາກໍຂາຍ ເຮົາບໍ່ຈຳເປັນຕ້ອງໄປສົ່ງ. ໂດຍ ຕາກແດດກໍໄດ້. ບໍ່ວ່າແຕ່ອ້າຍຝົນ ຫຼືວ່າຜູ້ໃດໄປສົ່ງຫັ້ນຄືກັນເບິດ ບໍ່ຕ້ອງໄປສົ່ງດອກ ຕາກແຫ້ງມັນດີທີ່ສຸດ. ນ້ອງເດີມໄປສົ່ງ ນ້ອງເດີມກໍໄດ້ໃຊ້ນ້ຳມັນ ເຮົາບໍ່ໄດ້ແບກເນາະ. ໂດຍ ໜ້າຊິເຂົ້າໃຈຫັ້ນນະ. ໂດຍ ຖ້ານ້ອງເດີມວ່າໄປຂາຍ ໄປຂາຍຫຍັງ ຖິ້ມຊື່ໆກໍດີກວ່າ ຍັງຊິໄປເສຍເວລາໄປ. ແຕ່ວ່ານ້ຳມັນລົດ ຄັນຊິເວົ້ານະ ເງິນແມ່ພິມນີ້ມີ. ແມ່ນ ຫາກໄປຖິ້ມເງິນ ມັນບໍ່ຄັກຄືກັນນະ ໄປຖິ້ມຊື່ໆນະ. ຈັກຊິວ່າ ທາງທີ່ດີຄືອ້າຍເວົ້າ ເນາະ ມີແຕ່ວ່າເມັ້ນມາພີ່ນ້ອງເນາະ ຕົວຢ່າງວ່າເຮົາໄປຂາຍນີ້ 200,000 ແມ່ນ ເຕີມນ້ຳມັນລົດ 200,000 ໃຫ້ນ້ອງເດີມເຮັດຈັ່ງໃດ ພິມລົງມາໃຕ້ຄອມເມັນ ບໍ່ຄລິບບໍ່ຝົນຊິເຂົ້າໄປອ່ານນ້ອງເນາະ. ໄປກັບບັດນີ້. ຄັນວ່າຊິເອົາເມືອ ຫຼືວ່ານ້ອງເດີມຊິເມືອຫຼືບໍ່? ໃຜແນ່ຊິເມືອ ຫຼືວ່າເມືອແຕ່ສອງຄົນເຮົາກໍໄດ້. ຢ້ານຈຸນ້ອງຢາກຢູ່. ພີ່ນ້ອງເອີຍ ປະມານນີ້ພຸ້ນພີ່ນ້ອງ ຊິຢຸດຄລິບ ໂດຍ ກ່ອນພີ່ນ້ອງເນາະ. ກໍແປດ ຍັງບໍ່ຮອດໂຕ 200,000 ຊ້ຳ. ບໍ່ ໂລ 200 ບໍ່? ແມ່ນ ນີ້ບໍ່ຮອດໂຕນຊ້ຳ ຂ້ອຍຢ້ານ ເຮັດກໍຍັງຍາກ ບັດຂາຍກໍຍັງຍາກ. ໄດ້ບໍ່ 600 ໂລຢູ່ນີ້? ຮະ? ຄູນເບິ່ງ 86 86 800 86 24 ບໍ່? 24 240,000. ໂອ້ຍ ບໍ່ຂາຍ ແນະນຳບໍ່ຂາຍ. ຄັນໄດ້ຕົ້ນເນາະ ຊິວ່າແລ້ວນ້ອງເດີມ. ຄືວ່າແລ້ວມັນ ງົວຄວາຍເຂົາໄປກິນເບິດເດ້ ເຫຼືອຊ່ຳນີ້ ກະເສຍຈະໄດ້ ເຈົ້າໄປຫຼາຍຄົນໃນນີ້ກະ ຄັນຖ້າຄືບ່າວຝົນ ຖິ້ມເລີຍ ແຕ່ຢູ່ສວນນະ ຂີ້ຄ້ານ ໂຍນຖິ້ມ ບໍ່ໄປເກັບດີກວ່ານະ. ໄປເຮັດແນວອື່ນ ມັນໄດ້ກວ່ານີ້ ຄັນວ່າໄປຮັບຈ້າງ ເບິ່ງເບິດທຸກຄົນນີ້ ໄປຮັບຈ້າງ ລອງເບິ່ງ ໄປຮັບຈ້າງມື້ໜຶ່ງນີ້ ນັບເອົາ ໄດ້ລ້ານໜຶ່ງ ໜຶ່ງ ສອງ ສາມ ສີ່. ບໍ່ ເວົ້າໃນຫຼັກຄວາມເປັນຈິງເນາະ ຄັນວ່າໄປຮັບຈ້າງໄດ້ເປັນລ້ານເບິດ ເອົາອັນນີ້ ຄົນລະແສນ ຄົນລະແສນ. ເສຍດາຍເຫື່ອແຮງ. ນ້ອງເດີມໃຫ້ບາດນີ້ພີ່ນ້ອງເອີຍ. ໄອ້ຕົ້ນຊິເຮັດຈັ່ງໃດເນາະ. ເອົາ ໃຫ້ອີ່ຫຼີບໍ່? ໃຫ້ອີ່ຫຼີ. ແຕ່ໃຫ້ແລ້ວກໍເຍມ ແຕ່ກໍຕັງດາວ. ອ້າວ ໜາກາເປັນເດັກ ຂ້ອຍຄິດວ່າໃຫ້ປອມ ໄມ້ແຕ່ໃຕ້ຕົ້ນ. ໄດ້ມັນກໍບໍ່ມີລາຄາອີກ. ສູ້ໆ ສູ້ໆ ຮະ ເວົ້າແຮງ ເອົາ ເວົ້າ ເວົ້າ ເວົ້າ. ໃຫ້ ຄັນຊິເວົ້າລວມແລ້ວກໍ ມື້ນີ້ກໍຖິ້ມແຮງໄປຊື່ໆ ພີ່ນ້ອງ. ແມ່ນ ຕາຍແລ້ວ ນ້ຳຕາໄຫຼພັນໜ່ວຍເລີຍພີ່ນ້ອງເອີຍ. ເສຍໃຈ ເສຍໃຈນະ ບໍ່ຕິ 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 ເສຍໃຈ. ບໍ່ໃຫ້ ໄປເມືອ. ໂດຍ ໂດຍ. ແມ່ເລດູກະຊາບີຢອງໄມ່ຕອກ ກໍໄປບິງຕັກແໜກມັນຈັກນະ. ໄປ ໄປເມືອນ້ອງເດີມ ເຊັດນ້ຳຕາ ໄປ. ຢ່າໃຫ້ ບໍ່ເມືອນຳອ້າຍບໍ່? ເມືອນະ ເມືອນະ ໃຫ້ເຂົາອັນນີ້ກໍໄດ້ເນາະ ບໍ່ເປັນຫຍັງ. ບໍ່ເຈັບທີ່ສ່ວນນ້ອງເມື່ອຍບໍ່? ໃຜ? ນ້ອງນີ້ຜູ້ນ້ອຍໆ ນ້ອງວຽງແກ້ວນີ້. ໂດຍ ໂດຍ ເມືອກໍເມືອ ຊິເປັນຫຍັງ. ເຈັບຫົວ ພີ່ນ້ອງເອີຍ. ຄັນວ່າບູຮານເຮັດນາເບິດປີ ເປັນໄມ້ເລົາເຂົ້າເນາະ. ຈົນຊິເບິດປີແລ້ວບໍ່ໄດ້ຜົນ. ໃສ່ຂີ້ມູກ ຂີ້ມູກຫຍະ ຂີ້ມູກຍ້ອຍ. ໄປ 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 ຂຶ້ນລົດ. ຜູ້ໃດຊິເມືອ? ໃຜແນ່ຊິເມືອ? ນ້ອງເດີມເມືອບໍ່? ລົດໃດ ຕົວໃດກໍໄດ້. ບໍ່ ຂີ່ນີ້ບໍ່? ຂີ່ນີ້ກໍໄດ້. ຂຶ້ນມານີ້ ຂີ່ນີ້ກໍໄດ້. ຂຶ້ນມານີ້ ໄດ້ບໍ່? ບໍ່ປຽກແນ່. ສາ ນ້ອງເດີມ ບໍ່ເປັນຫຍັງ ບໍ່ເປັນຫຍັງ ລົດບໍ່ຝົນ ຂະໜາດ ບໍ່ເປັນຫຍັງ ບໍ່ເປັນ ເປື້ອນໄດ້. ອີໝາ ອີດີ ອີຕຸ ອີໄຫນ ອີໄຫນ. ໄປຂຶ້ນຢູ່ນີ້ກໍໄດ້. ໄປຂຶ້ນ ຂຶ້ນ ຂຶ້ນ. ເອີ້ນນ້ອງມາຂີ່ທາງໃນນີ້ບໍ່? ໄປຂຶ້ນ ຂຶ້ນ. ຈິລຳ ຈັບແໜ້ນເດີ ຈັກໜ້ອຍຕົກ. ເອົາ ນ້ອງແກ້ວ ໄປຂຶ້ນ. ເອົາ ຂຶ້ນບໍ່ທາງນີ້? ໄປ. ບໍ່ ງົງໂຕປະກັນໄຟນະ ປະກັນໄຟທີ່ນ້ອງເວົ້າໃນຄລິບນີ້ຫຍັງ ອ້າຍບໍ່ທັນເຂົ້າໃຈເດ້. ປະກັນໄຟບໍ່? ແມ່ນ ປະກັນ ແມ່ນ. ໂອ້ ມັນກັນໄຟຫັ້ນ. ໂອ້ ຄິດວ່າປະກັນ ປະກັນໄພ ປະກັນສັງຄົມບໍ່? ເຮົາຍັງງົງຢູ່ ປະກັນ ປະກັນ ປ້ອງກັນແບບໄພລັດວົງຈອນ. ຕິດໜີ້ ຕິດໜີ້ເທົ່າໃດ? ລ້ານແປດ. ລ້ານແປດ ລ້ານແປດ ຖືກຢູ່. ຖືກຢູ່ເທົ່າໃດບໍ່ຝົນ? ປະມານ 3000 ກວ່າ. 3000 ກວ່າ ສາມຫົກ 18 ແມ່ນແຫຼະ. ໂອເຄ ກໍບໍ່ເປັນຫຍັງ. ມື້ນີ້ກໍເສຍແຮງໄປອີກມື້ໜຶ່ງ ນ້ອງເດີມກໍໄດ້ໄຫ້ນ້ຳຕາໄຫຼ. ແມ່ນເສື້ອກະສອບເກົ່າ ບໍ່ແມ່ນ. ໄປພີ່ນ້ອງ ເດີນທາງ ເດີນທາງກັບບ້ານ. ຊິພານີ້ເຂົ້າໂຮງໝໍ ອົກຫັກພີ່ນ້ອງນະ. ເຮັດສວນມັນກະສ່ຳບໍ່ເຮັດພີ່ນ້ອງນະ ບໍ່ຈັກຊິພັນລະນາເລີຍພີ່ນ້ອງ. ຄືບ່າວຝົນເວົ້ານະ ເຮັດນາເບິດປີ ໄຟໄໝ້ເລົ້າເຂົ້າ ແບບນັ້ນແຫຼະນ້ອງເດີມນະ ເຮັດຢູ່ຫັ້ນແຫຼະ. ບໍ່ແມ່ນແຕ່ນ້ອງເດີມເຮັດ ທີມງານກໍຍັງຖືກໄປຢຽບຢູ່ດິນນະ. ຄ້າຍໆ ຄືອ້າຍຄົນໜຶ່ງອັນນັ້ນໃນເຟສບຸກຄືກັນ ຕົ້ມໄກ່ ແລະແກງໄກ່ຫັ້ນແຫຼະ ແກງລຳບາກ ດັງໄຟກໍລຳບາກ. ພໍດີວ່າສຸກແລ້ວຊິກິນນະ ຊິຕັກກິນ ຖືກໄປຢຽບໄຟ ບັດນີ້ຟືນນະ ໝໍ້ຄວ້ຳບັດນີ້ ໝໍ້ຄວ້ຳ ບໍ່ໄດ້ກິນ ແບບນັ້ນຄືກັນ ພີ່ນ້ອງເອີຍ. ໂອເຄ ພວກພີ່ນ້ອງເຮົາກໍຊິເດີນທາງກັບບ້ານກ່ອນພີ່ນ້ອງເນາະ. ຖະໜົນຫົນທາງກໍປະມານນີ້ ອັນນີ້ງາມສຸດແລ້ວຢູ່ນີ້ ງາມສຸດແລ້ວນີ້ນະ. ເຮັດໃຫ້ ໄປ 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 ໄປ. ໂອ້ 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 ໃນກ້ອງເລີຍນີ້ ງາມເລີຍ ແຕ່ໄຄແນ່ ເບິ່ງຕົວຈິງນີ້ ບາດໂທ້ ມັນຢູ່ມຸມສູງ. ເອົາ ໂອ້ ໄປ ໂທ້ ໄປໄດ້ ໄດ້ຍ່າງເຈັບອາບາດາວ ຍ່າງເດີນ. ໂອ້ ນ້ອງເດີມເອີຍ ເສັ້ນທາງ ເສັ້ນທາງນ້ອງເດີມ ຊ້າໆເດີ ຢູ່ຫັ້ນເດີ ເອົາມຸມແບບງາມໆ ຊ້າໆເດີ. ໂອ້ ບ່ອນລະບາຍນ້ຳພີ່ນ້ອງ ພຸ້ນ. ຣັກເຜັດມານີ້ແນກ ບັກດຳ. ໂອ້ ໄຕກຣອກໄງ. ບໍ່ໄດ້ວາງໄປຕຶກແບັດຢູ່ນີ້. ແມ່ນບໍ່? ໂດຍ. ຕຶກເປັນບໍ່ນ້ອງເດີມ? ເປັນ. ຄັນມີເບັດ ແຕ່ວ່າມັນບໍ່ຖືກນ້ອງເດີມ. ໂດຍ. ກັບບ້ານພີ່ນ້ອງ. ໂຕໃຫ້ຕາຍເນາະເຈົ້າ. ເບິດຄວາມຄັກຢູ່ນີ້ແຫຼະ. ໂຕຫຼາຍເນາະ ຫຼາຍຫຍັງ? ຫຼາຍ ຫຼາຍ ຫຼາຍໄປພີ່ນ້ອງເນາະ.